ບາຍດີ ສະບາຍດີເນາະ. ມື້ນີ້ເປັນມື້ງາມຍາມດີ ເປັນມື້ເກົ້າຄ່ຳ ເປັນມື້ທີ່ວ່າກ້າວໄປສູ່ຄວາມສຳເລັດເນາະ. ມື້ນີ້ເຮົາຈະໄປຮັບລູກຊາຍ ໄປລຸ້ນນຳກັນວ່າລູກຊາຍນັ້ນຊິແມ່ນອີ່ຫຍັງ ຍີ່ຫໍ້ໃດ ລຸ້ນໃດເນາະ. ໄປນຳກັນເລີຍ. ມາຫຍັງນີ້? ຮະ? ມາຫຍັງ? ຊື້ລົດ. ລົດຫຍັງ? ລົດຫຍັງວະ? ຢາມາຮາ. ເງິນພໍຢູ່ຫວາ ເງິນຫັ້ນ? ໂອ້ ບໍ່ພໍກໍຕິດໜີ້ເອົາ. ດີໃຈລະດັບໃດໃຫ້ຊື້? ບໍ່ ດີໃຈລະດັບໃດໃຫ້ຊື້ລົດນີ້? ແຄ່ໃຫ້ຊື້ ຍັງບໍ່ໄດ້ຊື້ ດຽວຊື້ກ່ອນນະ. ເອີ ເປັນຫຍັງຄືບໍ່ຊື້ລົດຮຸນໄດຫັ້ນ? ໂອ້ ລົດຮຸນໄດມັນລົດຕິດ. ເອົ້າ ມັນຕັ້ງເຄື່ອງໄດ້ຫຼາຍ ເວລາພາທີມງານໄປຖ່າຍໜັງຖ່າຍເລື່ອງ ມັນ ມັນເຫິງຮອດ ມັນກໍໄດ້ຂົນເຄື່ອງໃສ່ກະບະຫັ້ນຂີ່ໄປ. ມັນເຫິງຮອດ. ລົດອັນນີ້ມັນຊິໄດ້ແລ້ວ ລົດມັນຕິດ ມັນເຫິງຮອດ. ລົດອັນນີ້ມັນຊິຕັ້ງເຄື່ອງໄດ້ຫວາ? ມັດໃສ່ ຂົນເອົາ. ໄປ ໄປເບິ່ງນຳກັນວ່າເພິ່ນຊິຊື້ລົດຫຍັງ. ຕາມມາເລີຍຈ້າ. ຮະ? ບໍ່ ມັກສີດຳນີ້. ເຫຼືອສີນີ້. ຮະ? ເສີຍ. ໄດ້ແລ້ວ ໄດ້ແລ້ວ. ໃສ່ກ່ອນ ໃສ່ກ່ອນໝວກຫັ້ນນະ. ໃສ່ລົດຈັກກະຍານ ມື້ໜ້າຈັ່ງມາຊື້ບໍ່? ສັນຍາວ່າຊິບໍ່ຂີ່ໄວ 80. ໄປ ໄປ ໄປ. ດຽວລອງເອົາແຫວນລົງໄປ. ໃສ່ອັນນີ້ໄປກ່ອນ ແລ້ວຈັ່ງຊື້ໃໝ່. ຄືໝວກອັນວ່າ ໄປ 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 ໄປຂາຍກະແລັມ. ເອີ ໃສ່ໄປກ່ອນ ໄປແມ. ໃສ່ອັນນີ້ແດ່ ໃສ່ອັນນີ້ ໄວໆ. ເອີ ໃສ່ນີ້. ນີ້ນະ ຂາຍ ໄປຢູ່ມື້ອື່ນໃສ່ໝວກນີ້. ບໍ່ຂີ່ເລີຍ. ແກມັນຢູ່ໃສວະ? ແກ ໂຄດດັງ. ໝວກ. ໝວກ. ໂອ້ຍ ໃສ່ໝວກເລີຍ. ໃສ່ໄປກ່ອນ ລະວັງລົດເດ້. ຫາບໍ່ຮອດ. ເອວນີ້ສວຍ. ຄ່ອຍຂີ່ເດີ. ຂາສັ່ນໂພດ ບໍ່ຮອດ. ຕອນແລກນະກໍບໍ່ຢາກໃຫ້ຊື້ໃດ ແຕ່ວ່າແບບຈົ່ມຕະຫຼອດວ່າຢາກໄດ້ ຢາກໄດ້ແບບນີ້ເນາະ. ກໍຄິດວ່າ ເອີ ເຂົາເຈົ້າຢາກໄດ້ກໍຄືເຮົາຢາກໄດ້ ກໍບໍ່ເຂົ້າໃຈວ່າເປັນຫຍັງຕ້ອງຢາກຊື້ລົດອັນນີ້ຫັ້ນນະເນາະ. ຖ້າແມ່ນໃຈຂ້ອຍຫັ້ນນະ ຂ້ອຍຊິຊື້ລົດຮຸນໄດ ແລ້ວກໍເພື່ອວ່າໄປຮັບໄປສົ່ງທີມງານ ແລ້ວກໍຕ່າງເຄື່ອງ ຕ່າງອຸປະກອນໄປເຮັດວຽກແບບນີ້ເນາະ. ແຕ່ວ່າເຫັນໃຈລາວ ລາວຢາກໄດ້ແຮງ ກໍເລີຍວ່າ ເອີ ໃຫ້ຊື້ຊະເນາະ ຢ່າເຢີ ແບບຄວາມສຸກຂອງເຂົາເຈົ້າກໍຄືຄວາມສຸກຂອງເຮົາແບບນີ້ເນາະ. ເຂົາເຈົ້າຢາກໄດ້ກໍຄືເຮົາຢາກໄດ້ ພະຍາຍາມຫ້າມແລ້ວໃດ ແຕ່ວ່າບໍ່ຟັງ ກະ ເອີ ບໍ່ເປັນຫຍັງ ແຕ່ວ່າບອກໃຫ້ຄ່ອຍໆຂີ່ເອົາ ໃຫ້ມີສະຕິ ໃຫ້ຄ່ອຍຂີ່ເນາະ. ກະສ່ຳນີ້ແຫຼະ. ອັນນີ້ເປັນຂອງຂວັນວັນເກີດເພິ່ນເອງ ເພາະວ່າໂຕນີ້ໃກ້ວັນເກີດເພິ່ນແລ້ວ ແລ້ວກໍເລີຍຊື້ເປັນຂອງຂວັນວັນເກີດຊະ.